ບໍ່ໄດ້ເອົາເຂົ້າ. ເຈົ້າຊິແວ່ເຮືອນພໍ່ເຮົາ. ອ້າວ ກໍຊິແວ່ເຮືອນພໍ່ເຈົ້າແຫຼະ ເຈົ້າວ່າພໍ່ເຈົ້າຂຶ້ນມາພີ້ ຊິໄປຫາໃຜ? ເຮົາບອກເຈົ້າກໍດີ ເຈົ້າຍັງວ່າ ເຮີ້ຍ ບໍ່ ຫ້າມເບິ່ງ ບໍ່ໄດ້. ຕາຍ ງາມເຂົາ. ເຂົາວ່າເຈົ້າໄປຫາຜູ້ສາວແມ່ນບໍ່? ບໍ່ໄດ້ໄປ. ແທ້ ແທ້. ອ້າຍບີວ່າເຈົ້າໄປຫາຜູ້ສາວແລ້ວ ແມ່ນບໍ່? ອ້າຍບີພຸ້ນ. ອ້າຍບີພຸ້ນ. ໂດຍ. ໂອ້ ອີເຈົ້ານີ້ພາກັນມີຜູ້ສາວແລ້ວເນາະ. ອ້າຍບີພຸ້ນໄປຫາຜູ້ສາວຈົນບໍ່ມາຫາເຮົາ. ໂອ້ ບໍ່ໄດ້ມາຫາເຈົ້າເລີຍ. ໂດຍ. ນັບແຕ່ເພິ່ນໄປຫາຜູ້ສາວຕິ? ໂດຍ. ອ້າຍບີເດີ ຝາກມາເດີ ເງິນ ໂດຍ ຈຳນວນ 100,000 ແລ້ວກະອ້າຍຊື້ຢາສະໝຸນໄພນີ້ 50,000 ແລ້ວກະຊື້ຂ່າໄກ່ ປີ້ງໄກ່ນີ້ 30 ອັນນີ້ 10 ເຂົ້າ 10 ພໍດີເປັນ 50 100,000 ໂດຍ ເບິດ. ອ້າຍບີບອກເຮົາແຕ່ມື້ນະພຸ້ນ. ໂດຍ. ອ້າຍບີບອກເຮົາມື້ວານນີ້. ມີຫຍັງເຈົ້າຂອບຄຸນເພິ່ນ ອ້າຍບີ. ຂອບຄຸນເດີອ້າຍບີ ທີ່ຊື້ຝາກເງິນມາໃຫ້ນ້ອງສາຍຟ້າ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເອົາ ພີ່ນ້ອງເອີຍເນາະ ຂໍຂ່າວທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍມາຫານ້ອງສາຍຟ້າເດີ ພີ່ນ້ອງເດີ ເພາະວ່າທາງນ້ອງບີເພິ່ນໂອນເງິນມາໃຫ້ ພີ່ນ້ອງເອີຍ 100,000 ກີບ ແລ້ວກະເພິ່ນບອກໃຫ້ບ່າວແກ້ວຊື້ຢານວດ ພີ່ນ້ອງເອີຍເນາະ ທີ່ວ່າຊື້ຢານວດ 50,000 ພີ່ນ້ອງເອີຍເນາະ ເຫຼືອຈາກຫັ້ນ ແລ້ວກະບ່າວແກ້ວຊື້ເຂົ້າກັບຂອງກິນ ພີ່ນ້ອງເອີຍ ມາໃຫ້ນ້ອງສາຍຟ້າ ພີ່ນ້ອງເອີຍເນາະ. ພໍດີທຳອິດ ບ່າວແກ້ວວ່າຊິບໍ່ຂຶ້ນແລ້ວ ພີ່ນ້ອງເອີຍ ເພາະວ່າມັນຝົນຕົກແດ່ ເບິ່ງທາງເຂົ້າເຮືອນນ້ອງກະພໍແຫ້ງແລ້ວ ພີ່ນ້ອງເອີຍເນາະ ກໍຖືວ່າໂຫດແຮງອີ່ຫຼີ ພີ່ນ້ອງເອີຍ ບວມເບິດແຖວນີ້ນະ ຈະຍ່າງຊິບໍ່ໄດ້ລະ ພີ່ນ້ອງເອີຍ ເພາະວ່າລົດກະບ່າວແກ້ວຈອດໄວ້ຢູ່ຂ້າງນອກນີ້ແຫຼະ ພີ່ນ້ອງເອີຍເນາະ ບໍ່ໄຫວ ເພາະວ່າຊິເຂົ້າໄປພຸ້ນກະຊິບໍ່ລອດ ພີ່ນ້ອງເອີຍ ເບິ່ງນະ ລົດບ່າວບີມື້ນັ້ນກະຄາ ພີ່ນ້ອງເອີຍ ລາວກໍໄດ້ຍູ້ ພີ່ນ້ອງເອີຍເນາະ. ພໍດີຂຶ້ນມາມື້ນີ້ກະຮູ້ສຶກວ່າຂ້ອນຂ້າງກະຮູ້ສຶກວ່າຊິມີແດດໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພາະວ່າຝົນຕົກແຕ່ 8 ໂມງ ພີ່ນ້ອງເອີຍເນາະ ຝົນລະຫວ່າງ 7 ໂມງຫາ 8 ໂມງນີ້ແຫຼະ ພີ່ນ້ອງເອີຍເນາະ ພໍດີຝົນຕົກລົງມາ ຝົນຕົກລົງມາ ພໍດີບ່າວແກ້ວກະທຳອິດວ່າຊິຂຶ້ນມາແຕ່ເຊົ້າ ພີ່ນ້ອງເອີຍ ພໍດີຝົນຕົກລົງ ແລ້ວກະເລີຍບໍ່ມາ ພີ່ນ້ອງເອີຍເນາະ ພໍດີມາຕອນທ່ຽງ ພີ່ນ້ອງເອີຍ ຕອນນີ້ກະເວລາກະ 11 ໂມງກວ່າໆ ພີ່ນ້ອງເອີຍເນາະ ພໍດີໄດ້ຍິນນ້ອງສີຟ້າວ່າ ຕອນເຊົ້ານີ້ກະໄປເຮືອນພໍ່ ພີ່ນ້ອງເອີຍເນາະ ໄປເຮືອນພໍ່ ກໍຊິແມ່ນນ້ອງສີຟ້າລະໄປນອນຢູ່ເຮືອນພໍ່ມື້ຄືນນີ້ ພີ່ນ້ອງເອີຍເນາະ ລະກະພໍດີຕອນເຊົ້າມາລະກະພໍ່ນ້ອງສີຟ້າກໍມາເຮືອນນີ້ ພີ່ນ້ອງເອີຍເນາະ ມາເຮືອນນ້ອງສີຟ້າເນາະ ຄືຊິປະມານນັ້ນແຫຼະ ເພາະວ່າບ່າວແກ້ວກະໂທເຊັກຢູ່ ພໍ່ແມ່ພີ່ນ້ອງເອີຍເນາະ ນີ້ ບ່າວແກ້ວຊື້ຂອງກິນມາໃຫ້ ແລ້ວກະປີ້ງໄກ່ ແລ້ວກະປີ້ງໄຂ່ ພີ່ນ້ອງເອີຍ ເຂົ້າ ຊິມາຝາກມາຕ້ອນເພິ່ນ ພີ່ນ້ອງເອີຍເນາະ. ສາຍຟ້າ ມາພີ້ ໄປ ເຮັດຫຍັງຢູ່? ພາກັນເຮັດຫຍັງຢູ່? ປິວຫຍັງບາດນີ້? ໂອ້ຍ ໂຫ ໂອ້ຍ ພາກັນອອກມາພະລຸພະໂລ ພີ່ນ້ອງເອີຍເນາະ. ໂອ້ ສົງໄສເພິ່ນອາບນ້ຳຢູ່ໄດ໋ ພີ່ນ້ອງເອີຍເນາະ. ໃສຢູ່ ໜ້າໃສ. ລະວັງເດີ ເຫຼັກຕະປູເດີ ທາງນັ້ນເດີ ຫາມເດີ. ຄ່ອຍຍ່າງໄດ໋ ຢ້ານເຫຼັກຕະປູຊິຄົດຊະດອກ ແມ່ນບໍ່? ຢ້ານເຫຼັກຕະປູເຈົ້າຢຽບແລ້ວມັນຊິຄົດນະ. ຂ້ອຍລະເປັນຫ່ວງເຫຼັກຕະປູ ບໍ່ໄດ້ເປັນຫ່ວງເຈົ້າໃດ໋. ເຫຼັກຕະປູຄົດເດ້ ເຈົ້ານະບໍ່ຄົດດອກ ແມ່ນບໍ່? ສະບາຍດີປ້າລຸງ ສະບາຍດີງາມໆນີ້ກູ. ເອົາໄໝ? ກິນລະເຂົ້ານະຫາມ? ຍັງ ຍັງ. ຍັງບໍ່ທັນກິນເນາະ. ເອົາ ຍັງ. ອ້າຍຊື້ອັນນ່າມາຝາກ ຊື້ປີ້ງໄກ່ທີ່ເຈົ້າມັກຫັ້ນແຫຼະ. ຈະເອົາລົດເຂົ້າ. ຫຸຍ ເບິ່ງທາງຕົວເອງ ຊິເອົາລົດເຂົ້າ. ປະຢູ່ນອກນີ້ແຫຼະ. ອ້າຍບໍ່ໄດ້ເອົາເຂົ້າ. ເຈົ້າຊິແວ່ເຮືອນພໍ່ເຮົາ. ອ້າວ ກໍຊິແວ່ເຮືອນພໍ່ເຈົ້າແຫຼະ ເຈົ້າວ່າພໍ່ເຈົ້າຂຶ້ນມາພີ້ ຊິໄປຫາໃຜ? ເຮົາບອກເຈົ້າກໍດີ ເຈົ້າຍັງໄປຫາ. ໂຢ ພໍດີແຫຼະ ຂ້ອຍຊິຫາເຈົ້າ ເຈົ້ານີ້ຊິຕົວະຂ້ອຍແລ້ວ. ພີ່ນ້ອງເອີຍເນາະ. ຫຳ ແມ່ ເຈົ້ານອນຢູ່ໃສຄືນນີ້? ນອນນຳພໍ່ ເຮືອນພໍ່. ມານອນໄປນຳພໍ່ ພໍ່ວ່າຊິໄປການຫອຍ ກໍເລີຍບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ຕົວະອ້າຍຢູ່. ລາວບໍ່ໄດ້ໄປ. ມື້ຄືນນີ້ກະຝົນກໍບໍ່ໄດ້ຕົກ ບໍ່ໄປ. ລາວບໍ່ໄປເລີຍ ຕົກໄດ້ເທື່ອ ທາງເຮົາ. ຊິໄດ້ຕົກອີຫຍັງ ມື້ຄືນນີ້ຝົນບໍ່ໄດ້ຕົກ. ຕົກໄດ້ທາງເຮົາ. ນະ ຂີ້ຕົວະ. ເຮົາລະຂີ້ຕົວະ ຕົກ. ໂອ້ຍ ຄັນຕົກມັນຕົກ ມັນກໍຕົກທົ່ວ. ມັນຕົກທົ່ວ ມັນຕົກທົ່ວ ມັນຕົກທາງເຮົາ ມັນຕົກແບບຫຍິບອັນນີ້ແຫຼະ. ຫຍິບນີ້ ຄັນມັນຕົກ ຕົກກໍຕົກທົ່ວ. ຍາມນີ້ນະ ມັນບໍ່ມີ ມັນຈຳກັດດອກ. ຈຳກັດ ເຮົາໂທເດ ເຮົາໂທບອກເທວະດາ. ເທວະດາ. ໂດຍ. ເທວະດາເປັນແນວໃດ? ບໍ່ ເຮົາລະກໍ ລາວບໍ່ໄດ້ໄປການ ລາວບໍ່ມີໃຜ. ລາວບໍ່ໄດ້ໄປການ. ລາວບໍ່ມີໃຜໂຄມ. ບໍ່ມີໃຜໂຄມ. ມີໃຜໂຄມນະ ແຕ່ໄຟຖ່ານມັນເບິດ. ໄຟຖ່ານເບິດ. ໂດຍ. ໄປບາດນີ້ ໄປເຂົ້າໃນບາດນີ້ ຫາມື. ອ້າວ ນ້ຳບໍ່ເອົາເຂົ້າບໍ່? ບໍ່ແລະ ນ້ຳຂ້ອຍ. ອ້າວ ບໍ່ເອົາເຂົ້າໄປໃນ. ນ້ຳເຈົ້າຂ້ອຍກໍຊື້ໃຫ້ລະເດ້. ກິນເບິດລະບໍ່? ຮະ? ຮະ? ເບິດລະບໍ່ນ້ຳຮະ? ຍັງ. ໂອ້ ຈູງຄົນ ຄົນນີ້ຍ່າງບໍ່ເປັນນີ້. ເຮີ້ຍ ເປັນ. ບໍ່ ຫ້າມມື ບໍ່ໄດ້. ໄດ້ ຍ່າງເຂົ້າ. ເຂົາວ່າເຈົ້າໄປຫາຜູ້ສາວແມ່ນບໍ່? ບໍ່ໄດ້ໄປ. ແທ້. ແທ້. ແມ່ນ. ອ້າຍບີວ່າເຈົ້າໄປຫາຜູ້ສາວແລ້ວ. ແມ່ນບໍ່? ອ້າຍບີພຸ້ນ. ອ້າຍບີພຸ້ນ. ໂດຍ. ໂອ້ ອີເຈົ້ານີ້ພາກັນມີຜູ້ສາວແລ້ວເນາະ. ອ້າຍບີພຸ້ນໄປຫາຜູ້ສາວຈົນບໍ່ມາຫາເຮົາ. ໂອ້ ບໍ່ໄດ້ມາຫາເຈົ້າເລີຍ. ໂດຍ. ນັບແຕ່ເພິ່ນໄປຫາຜູ້ສາວຕິ? ໂດຍ. ລາວໄປຫາເອື້ອຍໂບ. ຫາເອື້ອຍໂບ. ໂດຍ. ຝາກບອກມາດູ ອ້າຍບີມາຫາຂ້ອຍແດ່ ຢ່າໄປຫາເອື້ອຍໂບຫຼາຍຫັ້ນນະ. ນ້ອງສາຍຟ້າຄິດຮອດ ບອກປູ ຝາກບອກເພິ່ນດູ. ເອົາ ໜຶ່ງ ສອງ ສາມ ຝາກບອກເພິ່ນດູ. ເອົາ ຝາກບອກໄວ້. ຝາກບອກ ຮະ? ລ້າງນີ້ກ່ອນ. ເປັນຫຍັງ? ລ້າງຕີນກ່ອນບໍ່ ຈຶ່ງຊິບອກ? ບໍ່. ອ້າວ ພໍ່ເຮົາມາຫາ ລາວໄປໃສລະ? ລະ ໄປເຂົ້າໃນ ເຂົ້າໃນ. ຕຽງເອົານະ ເຮົາວ່າໄດ້. ຢູ່ຕຽງມັນປຽກບໍ່? ບໍ່ນະ ກິນຢູ່ນີ້ແຫຼະ. ບ່ອນເກົ່ານີ້ຮະ? ເກົ່າເຈົ້າເດີມ. ປິດບໍ່ຫ້ອງມື້ນີ້? ບຸນທະວີໄປໃສ? ໄປແມ່ ກົດເງິນວ່າ ເງິນບໍ່ຝາກມາວ່າ. ນ້ອງແມວໄປໃສ? ນ້ອງແມວ ໄປ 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 ນັ່ງລົງ ນັ່ງລົງ. ຂາຫຍັງເຈົ້າວ່າ? ຂາຫຍັງ? ຂາບຸນມີເຮົາ. ຂາບຸນມີ. ເຮີ້ຍ ໄປໃສ່ຜ້າໄປເອົາເຂົ້ານັ້ນຕິມາໄປ. ພໍແລ້ວເຂົ້ານີ້ນະ ຈຸເຈົ້າກິນຢູ່ແລ້ວ ຂ້ອຍກິນແລ້ວເດ້ ຂ້ອຍກິນແລ້ວ. ເຈົ້າເດີ ແຈບ. ໄປ ໄປ ເປັນໝູ່ພໍແລ້ວ. ບໍ່ ເອົາໄຟຟ້າຊັອດໄດ້ ຄັນບໍ່ກິນເປັນໝູ່ເລີຍ. ໂອ້ຍ ໃຜຊິຊື້ຂອງກິນມາໃຫ້ເຈົ້າ ຄັນເອົາໄຟຟ້າຊັອດຂ້ອຍ. ຈິງ. ສະບາຍດີເດີພີ່ນ້ອງເດີ ພໍດີມາພົບມາພໍ້ກັບພໍ່ນ້ອງສີຟ້າອີກຄືເກົ່າພີ່ນ້ອງເອີຍເນາະ. ຄືເກົ່າຄືເດີມ. ແຈ່ວຫຍັງວະ? ນ້ອງສີຟ້າ ຄືນນີ້ນະໄປນອນຢູ່ບ້ານພໍ່ພຸ້ນນະ. ລາມື້ ລາມື້. ຈັກໜ້ອຍກໍໄປນອນຕະຫຼອດບໍ່ຈັກ. ບໍ່ ຄັນນອນດິນເຮົາຂຶ້ນ. ຄິດຮອດບໍ່? ປະກ່ອນນັ້ນນະ ອ້າຍຊິເອົານີ້ໃຫ້. ຫຍັງ? ເອົານີ້ ຢາສະໝຸນໄພ. ສະໝຸນໄພຈັ່ງໃດ? ຢາສະໝຸນໄພ ທາໃສ່ຄໍເຈົ້າຫັ້ນ ໂຕຄໍງ່ຽງນີ້ ບິດໆ ນີ້ ເຊົາລະຕິບັດນີ້. ເຊົາເນາະ. ເຈັບແຫຼະ. ເດີ ຫຳເດີ ອັນນີ້ແມ່ນ ອ້າຍບີເດີ ຝາກມາເດີ ເງິນນະ ຈຳນວນ 100,000 ແລ້ວກະອ້າຍຊື້ຢາສະໝຸນໄພນີ້ 50,000 ແລ້ວກະຊື້ຂ່າໄກ່ ປີ້ງໄກ່ນີ້ 30 ອັນນີ້ 10 ເຂົ້າ 10 ພໍດີເປັນ 50 100,000 ເບິດ. ອ້າຍບີບອກເຮົາແຕ່ມື້ນະພຸ້ນ. ໂດຍ. ອ້າຍບີບອກເຮົາມື້ວານນີ້. ມີຫຍັງເຈົ້າຂອບຄຸນເພິ່ນ ອ້າຍບີ. ຂອບຄຸນ ຂອບຄຸນເດີອ້າຍບີ ທີ່ຊື້ຝາກເງິນມາໃຫ້ນ້ອງສາຍຟ້າ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ທຸກຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ນີ້ຈະແມ່ນຂອງນ້ອງບີເດີ ພີ່ນ້ອງເດີ ເພາະວ່າເພິ່ນ ເຈົ້າ ເພິ່ນເຫັນບ່າວແກ້ວຊື້ຢາ ອີ່ຫຍັງຕ່າງໆຫັ້ນນະ ພີ່ນ້ອງເອີຍເນາະ ທີ່ວ່າບ່າວແກ້ວຊື້ມາ ແລ້ວກະມາໃຫ້ນ້ອງສາຍຟ້າກິນ ພີ່ນ້ອງເອີຍເນາະ. ແລ້ວກະຢາກໃຫ້ນ້ອງສາຍຟ້ານະດີ ພີ່ນ້ອງເອີຍ ເພາະວ່າເພິ່ນກະເຈັບຄໍແດ່ຫັ້ນນະ. ເອົາປອກໃຫ້ດູ. ຕອນນັ້ນກະບ່າວແກ້ວພາໄປສັກຢາຫຍັງນີ້ແຫຼະ ຕອນເພິ່ນເປັນຕຸ່ມແຕ່ເກົ່າ ພີ່ນ້ອງເອີຍເນາະ. ຫາ ສີມັນຄືກອບກວ່າເກົ່າວະ. ໂອ້ຍ ມັນກໍກອບແຫຼະ ມັນຄັກເນາະ. ໄດ້ຈັກໂລຫອຍນະ? ໂອ້ຍ ນີ້ໄດ້ເດ້ ນີ້ກ້ານນອນ ກ້ານຫຍັງເດ້ ນອນເຝົ້າສາຍໄຟອັນນີ້ ສາຍໄຟທອງແດງອັນນັ້ນ. ໂອ້ ເປັນຫຍັງສາຍໄຟ? ສາຍໄຟແຕກຫັ້ນ ແລ້ວໄປບໍ່ໄດ້ແລ້ວ ຢ້ານເພິ່ນຈັບສາຍໄຟຫັ້ນ. ກໍຮຽກວ່າຢ້ານເຂົາເອົາມາລັກ ເຂົາມາລັກເອົາສາຍໄຟໄປ ບໍ່ແມ່ນບໍ່? ບໍ່ ຢ້ານເພິ່ນຈັບສາຍໄຟນັ້ນ. ກິນ ກິນ ພາກັນກິນ. ບໍ່ຢ້ານດອກ ຈັບສາຍໄຟ ເຮົາກໍນຳມາຫົດໂລດແຫຼະ. ເອີ້ນປ້າລຸງມາກິນເຂົ້າ. ມາເດີປ້າລຸງ ກິນເຂົ້ານຳນ້ອງສາຍຟ້າ. ມາແລງລະຍັງຊິໄປເລາະໃຫ້ວ່າ ບໍ່ໃຫ້ເພິ່ນເມືອນຳ. ດູເດ້ ເມືອກໍດີ. ດຽວຍັງໄງ ນອນ ນອນ ນອນຢູ່. ຜູ້ໜຶ່ງຢູ່ແຫຼະ. ກິນ ກິນ ພາກັນກິນ. ນອນຢູ່ນຳກັນ. ຍັງບໍ່ທັນກິນເຂົ້າເຊົ້າຕິ? ເຮົາຍັງ ເຮົາລືມໄປກິນແລ້ວ ກິນແລ້ວ ນະ. ຍັງກິນ ກິນຢູ່. ສະໝອງລືມຄິດ. ສະໝອງລືມຄິດ. ຄືມາໂຫດຮ້າຍແທ້ລົດນີ້ເນາະ. ເຮົາຈະເອົາໄປກິນປາ ຕອນນັ້ນສະໝອງມັນກໍເລີຍເສື່ອມ. ບໍ່ ບໍ່ໄດ້ໄປເລາະຫາເຫັດບໍ່? ບໍ່. ເຫັດອອກໄດ໋ເນາະ. ເຫັດດິນ ເຫັດລະໂງກນະ. ເຫັດດິນນີ້ອອກ. ໄປຫາເລາະເຫັດລະໂງກຕໍ່ໄປ. ອຸ້ຍ ຊິໄປບໍ່? ໄປນະ. ຂ້ອຍບໍ່ຢາກເຂົ້າຮອດປ່າແລ້ວບັດນີ້. ຍຸງຫຼາຍແທ້ຕິ? ຍຸງ ເຂົ້າມື້ນັ້ນກໍກັດເຕັມກະໂຕຢູ່. ຫ່າງຈາກຫົນທາງຄືເຂົາຍັງໄດ້ເຫັດບັກຫຼາຍ. ຫຶ? ຄືຍ່າງໄປເອົາຫົນທາງເຂົາ ສະເໝີເຂົາຍັງໄດ້ເຫັດບັກຫຼາຍ. ເຂົາເລາະແທ້ນະ ເຂົາກໍຍັງໄດ້ຫຼາຍ. ເຮົາໄປເລາະບັດນີ້ ໄປຫາເລາະເກັບກະຕຸກ ເກັບກະຕຸກຄືນນະເອີຍເນາະ. ກະຟັງເບິ່ງ ຄັນຊິເຂົ້າກະເຂົ້າ ບາງເທື່ອກະໄດ້ເຫັດນະນະ. ໄດ້ເຂົ້ານຳເຮົາບໍ່? ໂອ້ຍ ນ້ອງບຸນທະວີບໍ່ຢູ່ເຊົາເດ້ ບໍ່ເຂົ້າເດ້. ບໍ່ມີໃຜເຝົ້າລົດ. ເຮົາເຝົ້າ ໃຫ້ພໍ່ເຮົານະ ບໍ່ຜິດ. ຮະ? ນີ້ ນີ້ໃຫ້ເຝົ້າ. ຢ້ານລາວຢູ່ບໍ່ໄດ້ຜູ້ດຽວ. ໄດ້ຢູ່ເທີນເຮືອນ. ຢູ່ໄດ້ບໍ່ອ້າຍຫົງ? ມາຢູ່ຫ້ອງບຸນທະວີໄດ້ນອນ. ລາວເຈົ້າຄືເຂົາມາໄວ້ຢູ່ໃນ. ຢ້ານພວກປ້າລຸງເຈົ້າແຫຼະຊິເວົ້າ. ເພິ່ນຢູ່ຜູ້ດຽວ. ຂ້ອຍບໍ່ຢາກມີເດ້ຄຳນີ້ນະ ບໍ່ຢາກມີເລື່ອງມີລາວເດ້ຂ້ອຍນະ ຄົນສະບາຍ. ຄົນສະບາຍໃຈ. ຖ້າມັນມີກໍ ໂອ້ໂທ້ ຂ້ອຍ ແກ້ຍາກເນາະ. ແກ້ຍາກເດ້. ເຮົາແຮ່ງຄົນບໍ່ມັກເວົ້າຊັ້ນ. ມາຫຍັງ ບໍ່ມີຄົນກໍຢູ່ ເຂົາວ່າ. ເສັດບາດນີ້ ນ້ອງສີຟ້າຊິແກ້ແນວໃດບາດນີ້? ມີຄົນ. ເບິດລະບໍ່ຢາໂຕອ້າຍເອົາມາໃຫ້ນະ? ຍັງເຫຼືອສອງເມັດ. ມື້ຄືນລົງໄປນອນເຝົ້າ ເຮົາກໍເລີຍໄດ້ຖືຢາລົງໄປນຳ. ບໍ່ແມ່ນແກະຖິ້ມລະບໍ່? ເຮົາກິນຕອນເຊົ້າ ຕອນຈະຊື້ມາໃຫ້ເຮົາກິນຕອນເຊົ້າເມັດໜຶ່ງ ຕອນແລງເມັດໜຶ່ງ. ກິນອີ່ຫຍັງເມັດໜຶ່ງ? ອ້າຍບອກກິນ ກິນສອງ. ສອງກໍ ແບບເມັດລະສອງລະ. ເມັດໃຫຍ່ເທື່ອລະເມັດເນາະ. ເລີຍ ກິນເທື່ອລະເມັດ. ກິນຢາມັນບໍ່ໄດ້ຂົມ. ເອີ ມັນຊິຂົມອີ່ຫຍັງຢາ? ຢາບໍ່ມີຂົມດອກຢາ. ຂົມເດີ ຢາເຮົາເລີຍຂາຍກິນນະ. ມີແຕ່ຢາປາລານະ ມັນຢາຂົມ. ເຫຼັກອີ່ຫຍັງແຖວນີ້ ອຶກກະທຶກນີ້ບໍ່? ຈັກ. ສາຍມຸງເດ້ນີ້. ເຫຼັກກັບສາຍ ທໍ່ ຂາມຸງເນາະ. ສາຍທໍ່ລົດເກັບສຽງທີ່ໄດ້ທໍ່ເຫຼັກອີ່ຫຍັງ ເຂົາສະແດງໜັງ ເຂົາຈັບນີ້ແຫຼະໄປ ມັນດັງກິ້ງກິ້ງກິ້ງ. ທໍ່ເກັບສຽງວ່າ ເກັບໄວ້ກວ່າເຫຼັກ. ທໍ່ຫຍັງ? ທໍ່ເກັບສຽງ. ທໍ່ ໃສ່ໄດ້ທໍ່ລົດເກັບໄດ້. ທໍ່ລົດເກັບ. ມັນເກັບສຽງຄ່ອຍໆນີ້. ເຮົາເຄີຍໃສ່ເທື່ອໜຶ່ງດອກ ມັນ ຂີ່ລົດຖີບມາບໍ່? ເອີ ເຊົ້ານີ້. ໃຜປັ່ນ? ນີ້ປັ່ນ. ເຈົ້າຄືບໍ່ປັ່ນ? ເຮົາລາກລາວບໍ່ໄດ້. ເອີ ລາກບໍ່ໄດ້. ປານນັ້ນເກັ່ງເນາະ ລາກຜູ້ນີ້ຜູ້ນັ້ນ. ມັນຕ້ອງງ່າຍ ເຮົາບໍ່ໄດ້. ບັດລົດຈັກເດ້ຊະ? ບໍ່ໄດ້. ນີ້ລົດຈັກຢູ່ໃນນີ້ ສະເຕີເບິດແລ້ວຕິ. ອໍ ສະເຕີເບິດ. FC ວ່າເຈົ້າເອົາລົດເມືອປະຢູ່ເຮືອນເຈົ້າວ່າ ຄັນເຈົ້າປະຢູ່ພີ້ມັນຊິເພ. ຈັກໜ້ອຍນ້ອງບຸນທະວີເອົາໄປອີກ ສະເຕີເບິດກໍຂີ່ໄປເລີຍ. ມີແຕ່ໃສ່ສະເຕີໃໝ່ແລ້ວ ຄັນມີເງິນ. ກໍເອົາວ່າ 30 ໜຶ່ງ. ຮະ? 30 ໜຶ່ງສະເຕີລາວວ່າ. ສະເຕີ 30? ແມ່ນຕິລາວວ່າ. ຢູ່ຮ້ານໃສມີຫາ 30? ສະເຕີເກົ່າກໍວ່າ. ໂອ້ ສະເຕີແສນປາຍພຸ້ນ. ບໍ່ ຄືແພງ. 150,000. ໂຕໃໝ່ໆ 150,000 ອີ່ຫຼີນະ. ໄປປ່ຽນໂຕໃໝ່ໂລດ ຄັນມີເງິນໃດ. ໜ້າຫຼັງ 200,000. ໃສ່ໜ້າຫຼັງ 200,000 ເປັນຊຸດເລີຍກັບໂຕຫຼັງ. ເອີ 300,000 ແຫຼະ. ກໍໃຫ້ເປັນຊຸດ. ອື່ນຈະຂຶ້ນມາເອົາ. ແມ່ນຈ້ະ. ເພ ເພໄວ. ໂຢ ເພໄວແລ້ວ. ເພໄວແລ້ວກໍຍັງຂີ່ບໍ່ໄດ້ຢູ່ໄດ້ເຊົາ. ເຊົາ ຄັນບໍ່ເຊົາກໍນ້ຳມັນເບິດແຫຼະ. ມື້ນັ້ນກໍເຫັນເອົາໄປຢູ່. ຢູ່ນຳຂ້ອຍນະ ບໍ່ໄດ້ແປງໃສເລີຍ ໃສ່ແຕ່ນ້ຳມັນ. ຢາອັນໜຶ່ງເພ ອັນໜຶ່ງເພ. ມີແຕ່ເພມາຢູ່ພີ້. ນັ່ງກໍຢາກຂັດໆຂວາງໆ. ມັນບໍ່ມີແນວເພເດ້. ແຊບຢູ່ບໍ່? ແຊບ. ເກືອລະບໍ່ ນ້ອງແມວນ້ອງໝາ? ເຮົາມັນຈະພໍຫາກໍບໍ່ຮອດ ບຸນທະວີ. ເກືອໃດ ຫິວ. ກຳລັງແກ້ມັນເຈາະແລ້ວ. ຍ່າງກິນຢູ່ໃສ? ຢູ່ໃນ. ກິນຢູ່ໃນນີ້ ໃນບ່ອນເຈົ້ານອນຫະ. ແມ່ນ ບໍ່ແມ່ນຕົວະບໍ່? ບໍ່ໄດ້ຕົວະ. ມະແລງນະບໍ່ລົງເດີ ມະແລງເດີ. ລົງ ບໍ່ຢອກ ບໍ່ລົງ. ຊິລົງນຳໃຜ? ບໍ່ໄດ້ລົງມື້ນີ້ ບ່າວມືລົງ ບໍ່ຫັນ ຢ້ານແມ່ເຮົາຮ້າຍ ລົງ ລົງຜູ້ມື້. ຢ້ານແມ່ຮ້າຍ. ແບບເຮົາ ຢ້ານລາວຮ້າຍພໍ່ແຫຼະ ເຮົາບໍ່ຢ້ານດອກແມ່ເຮົານະ. ເປັນຫຍັງຄືບໍ່ຢ້ານ? ແລ້ວໂທດຸໂພດ ເຮົາຮ້າຍລາວຄືນມື້ເຊົ້ານີ້. ໂທທຽບແຕ່ຂອງ ໂທໂທລະສັບເຮົາຈັ່ງຄ້າງ. ລາວໂທແບບໃດ? ໂທຈັກໜ່ອຍວ່າງ ໂທຈັກໜ່ອຍວ່າງ. ວ່າຊິມາບໍ່ມາຈັກເທື່ອເນາະ. ເປັນເອົາເລີຍເນາະ ນ້ອງສີຟ້າກະຂາດຄວາມອົບອຸ່ນພີ່ນ້ອງເອີຍເນາະ ກະຄິດຮອດພໍ່ ແລ້ວກະລົງໄປຫາ ແລ້ວກະໄປນອນຢູ່ພຸ້ນພີ່ນ້ອງເອີຍເນາະ. ກະໂຕນີ້ກະບໍ່ຈັກຊິວ່າລະພີ່ນ້ອງເອີຍ ຈັກຊິເຮັດແນວໃດ. ເວົ້າງ່າຍໆຊະພີ່ນ້ອງເອີຍເນາະ ບໍ່ວ່າແຕ່ເພິ່ນດອກພີ່ນ້ອງເອີຍ ເຮົານີ້ຄືກັນ ຖ້າວ່າພໍ່ຢູ່ໃສເນາະ ທີ່ວ່າພໍ່ກໍບໍ່ໄດ້ຮ້າຍໄດ້ດ່າ ເຮົາກໍຕ້ອງໄປຫາພີ່ນ້ອງເອີຍເນາະ ຕ້ອງໄປຫາພໍ່ ໃນເມື່ອແມ່ບໍ່ຢູ່ເດ້ພີ່ນ້ອງເອີຍເນາະ ໄປຫາແລ້ວກະຄິດຮອດ ເມືອບໍ່ໄດ້ກໍໄປນອນນຳ. ດຳເດີກະດູກເຮົາ. ຈະໄປຜູ້ດຽວບໍ່ວານນີ້? ລົງໄປຈັບລາວ ລົງຂຶ້ນມາ. ຂຶ້ນມາມັນຊິກ້ານຫອຍນີ້ ເລີຍບໍ່ໄດ້ກ້ານ ບໍ່ ນອນເລີຍ. ລົງໄປແລ້ວກໍອາບນ້ຳກິນເຂົ້າ ແລ້ວກໍນອນບາດນີ້. ອ້າວ ກໍ ໄປບໍ່ໄດ້ ໄປບໍ່ໄດ້ນຳວຽນນະສາຍໄຟອັນນັ້ນ. ບໍ່ແມ່ນສາກໂທລະສັບໄປນຳ ຫຼິ້ນໄປນຳ. ເຮົາຖອດແລ້ວ ຖອດແລ້ວກໍນອນ. ໄຟບໍ່ຄືຢູ່ໃນເຮືອນ ມັນບໍ່ຄືໃນເຮືອນເພິ່ນບາດນີ້ ໄຟໃນເຮືອນມັນແຮງກວ່ານີ້ເດ້ບາດ ເອົາໄຟຟ້າເນາະ. ເຮົາບໍ່ໄດ້ເນາະໄຟຟ້າ ເພື່ອເອົາມາສອດນ້ຳເຮົາ ມາສອດເຮົາ ເຮົາກໍເອົານ້ຳມາຫົດ. ໂອ້ ໄປຫົດໄຟຟ້າ ໄປຫົດເບິ່ງດູ ບໍ່ຄືໂຊລາເຊວເທົ່າໃດ. ໄຜນະຈະໄປຫາຫົດ ຫົດດູ ກັນຊິບໍ່ເປື່ອຍເລີຍ. ຍັງເປື່ອຍ ມັນແຮງໃດ໋ ສາຍໄຟເອີຍ ໄຟນັ້ນໃດ໋. ເຫັນບໍ່ ບ່ອນເຮືອນໄຟໄໝ້ ເຂົາເວົ້າໄຟໄໝ້ ໄຟໄໝ້ ເຂົາຈູດມັນແຕກ ຊິເວົ້າບໍ່? ເຮົາກໍບໍ່ຕ້ອງຈູດ. ໄຟຟ້າແຕກມັນກະຈາຍເລີຍ. ກັນແຕ່ລະເຮືອນເຂົາມີໝໍ້ຕັດເດ້ຫະ ຍັງຊ່ຳນັ້ນ. ແລ້ວລະບໍ່ ເຂົາເຮັດເຮືອນຫັ້ນນະ? ເຮືອນບ່ອນໄຟໄໝ້ຫະ? ແມ່ນ. ຈັກ ເຂົາບໍ່ໄດ້ເຂົ້າໄປເລີຍ. ເຈົ້າເຂົ້າ ກໍຄືຊິຍັງບໍ່ແລ້ວດອກ ມັນກໍຫຼາຍຫຼັງເຕີບ. ກິນ ກິນ. ສາມຫຼັງ. ຫົກຫຼັງບໍ່? ສາມ ແລ້ວເອງເຂົ້າໄປ. ຫົກຫຼືເຈັດ? ຫົກ. ສາມ ໄດ້ສີ່ ສີ່ຫຼັງເຂົ້າໄປ ເຮົາເຂົ້າໄປໃນ ອັນດິນບລັອກຍັງຈົນຄຸເນາະ. ເຈົ້າຊິເມືອບໍ່ຈັກໜ້ອຍນີ້? ເຈົ້າຂີ່ລົດຖີບໄປບໍ່? ເອີ. ໃຜແດ່ຢູ່ເຮືອນ? ບໍ່ມີຄົນ? ບໍ່ ບໍ່ມີ. ບໍ່ມີລະຂ້ອຍຊິແວະ ແວະຢ້ຽມ. ນີ້ ນ້ຳຕານເຂົ້າມາເດີ. ເຂົາບໍ່ເຂົ້າມາ. ເປັນຫຍັງ? ເຂົານອນນາບໍ່? ມື້ຄືນກໍມີແຕ່ເຂົາມາບ້ານ. ດຽວກິນ. ດຽວກິນນະ. ກິນ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ບ່າວແກ້ວຊິຂໍໂຕລາກ່ອນເດີພີ່ນ້ອງເດີ ເພາະວ່າຍັງຊິໄປພຸ້ນລະ ເມືອສົ່ງເຄື່ອງໃຫ້ເມຍພີ່ນ້ອງເອີຍເນາະ ຍັງຫຼາຍຢ່າງເນາະ ພີ່ນ້ອງ. ຂອບຄຸນເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນທີ່ຮັບຊົມຮັບຕິດຕາມບ່າວແກ້ວ ກະຢູ່ດີມີແຮງ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ ສະບາຍດີເດີ.